ປາ ເບິ່ງເດີ ເດີ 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 ພີ່ນ້ອງ ນັ້ນໆ ເຫັນບໍ່? ຫຼັງສຸດທ້າຍແລ້ວ ນີ້ ມັນຊິກາງໃນນັ້ນ ໜູຊິເຫົ່າທາງໃດບໍ່ ຊິຖືກບໍ່? ຊິກິນມັນເນາະ ຊິເຫົ່າທາງໃດກໍແລ້ວແຕ່ມັນ. ເອີ ຂຶ້ນທາງນີ້ແຫຼະນີ້. ບໍ່ໜີບດອກ ເຄີຍປະສົບການມາແລ້ວເນາະ. ແມ່ນໆ ແມ່ນບໍ່? ປະສົບການທາງດ້ານການໃສ່ລະກັບນີ້ ຈັກປີແລ້ວວະ ແຕ່ຍັງນ້ອຍພຸ້ນເນາະ ແມ່ນບໍ່? ນະ ພີ່ນ້ອງເອີຍ ນີ້ ເອົານະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກໍຊິພາພໍ່ແມ່ພີ່ນ້ອງມາໃສ່ກັບພີ່ນ້ອງເນາະ ມາໃສ່ລະກັບເນາະ ມາກັບລຸງເນາະ ລຸງມຶງເນາະ. ນີ້ສຸດຫຼໍ່ເດ້ເພິ່ນນີ້. ລະກັບຂອງອາຈອຍເພິ່ນກະຈັກລາງວະ? ບໍ່ ຈັກລາງ? ອັນນີ້ກໍທາງໜູນີ້ ນີ້ ຈັກລາງລະກັບເຈົ້າ? ຫົກລາງ ຫົກລາງໄດ ຫົກລາງບໍ່? ເອີ ຊິໄດ້ຫົກໂຕ ຫົກລາງພີ່ນ້ອງ ແລະກະລະກັບບ່າວຄອນ 23 ລາງພີ່ນ້ອງເອີຍ. ໄປ ບັດນີ້ລຸຍ. ຂຶ້ນເທິງພຸ້ນແຫຼະ ບໍ່ແມ່ນຂຶ້ນບົກ ຂຶ້ນເທິງພຸ້ນ. ເອົາ ນ້ຳຂຸ່ນເດ້ ນ້ຳນີ້ ມື້ເຊົ້ານີ້ບໍ່ໄດ້ຂຸ່ນເດ້. ນ້ຳຂຸ່ນ ເຂົາເຮັດອັນນັ້ນໂຮງງານພີ່ນ້ອງ. ແມ່ນ ເຂົາເຮັດໂຮງງານຢູ່ເທິງເນາະ ເຂົາຂຸດດິນ ນ້ຳມັນຊິຂຸ່ນ ແມ່ນ ປະມານນີ້ເລີຍ. ເອົ້າ ດີໆເດ້ ມື້ເຊົ້ານີ້ແມ່ນບໍ່ໄດ້ຂຸ່ນແບບນີ້ ໃສຄັກຢູ່ມື້ເຊົ້ານີ້. ລົງໄປເລີຍ ເລາະຫ້ວຍນີ້ບໍ່? ເອີ ເລາະຫ້ວຍຂຶ້ນເທິງພຸ້ນເລີຍ. ໃສ່ ໂອ້ຍ ໃສ່ ໂອ້ ແຕ່ງໂຕມາ ແຕ່ງໂຕແລ້ວ ໃສ່ເກີບຄອນເວີດ ໂອ້ຍ ຖ້າຍ່າງນ້ຳແລ້ວບັດນີ້. ຕາຍ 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 ຕາຍ. ມາແຕ່ບ້ານເພິ່ນວ່າ ໃສ່ຫຍັງເກີບຄອນເວີດວະ? ໂອ້ຍ ຢ້ານໜາວລະ. ເຫັນເພິ່ນແຕ່ງຕົວຄັກ ກໍເລີຍພາເລາະຫ້ວຍບັດນີ້. ມາພີ່ນ້ອງ ໂອ້ຍ ນ້ຳມື້ເຊົ້ານີ້ໃສຄັກອີ່ຫຼີເດ້. ບັດຕອນແລງນີ້ພັດຂຸ່ນອີກພີ່ນ້ອງເອີຍ. ຮະ? ເອົາໃສ່ໂລດແຫຼະ ຄົນລະພາກເລີຍ. ເອີ ພາກນີ້ ເຈົ້າໄປພາກນັ້ນ ຂ້ອຍໄປພາກນີ້ ນີ້ ບໍ່ຕ້ອງຫາຄອງຫາຫຍັງນະ ມີແຕ່ບ່ອນໃດເປັນແປ້ນແລ້ວກໍໃສ່ມັນໂລດ. ເຫັນແລ້ວບໍ່? ໃສ່ເລີຍ ໃສ່ເລີຍ. ພີ່ນ້ອງ ຕອນນີ້ທາງອາຈອຍເພິ່ນເຫັນຄອງແລ້ວເນາະ. ມີເຊືອກມັດຂ້າງໃນບໍ່ກັບນະ? ແມ່ນໆໆໆ ຢ້ານຫຼຸດເດ້. ໂອ້ ນີ້ໆໆ ຢູ່ເທິງນີ້. ໂອ້ ນີ້ໆໆ ແປ້ນຂະໜາດເລີຍນີ້. ນີ້ ໂອ້ ເບິ່ງນະ ຢູ່ໃສ ຢູ່ໃສ ບ່ອນໃດ? ນີ້ໆໆ ພຸ້ນບໍ່? ແມ່ນບໍ່? ໃສ່ຢູ່ນີ້ບໍ່ ຢູ່ນັ້ນບໍ່? ແລ້ວແຕ່ ແລ້ວແຕ່ ແຕ່ວ່າຢູ່ນີ້ຄືຄັກເດ້. ເຫັນບໍ່? ແປ້ນຂະໜາດເລີຍ. ໂອ້ ມັນເລາະພຸ້ນ. ໃສ່ ນີ້ ມັນກໍມັນເລາະຄືກັນ. ໂອ້ ໂຕ ເນາະ ໃສ່ເລີຍ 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 ເອີ ໃສ່ເລີຍ. ເອົາຄັກໆໄດ໋ ມັນໜີບມືໄດ໋. ຫວາຍ ໃນມືກໍຕາຍຄັກກັນ. ບໍ່ໜີບດອກ ເຄີຍປະສົບການມາແລ້ວເນາະ. ແມ່ນໆ ແມ່ນບໍ່? ປະສົບການທາງດ້ານການໃສ່ລະກັບນີ້ ຈັກປີແລ້ວວະ ແຕ່ຍັງນ້ອຍພຸ້ນເນາະ ແມ່ນບໍ່? ນະ ພີ່ນ້ອງເອີຍ ນີ້ ເອົານະ ເອົາລະວັງ ຫຼັນແລ້ວພີ່ນ້ອງເອີຍ. ເອົາຄັກໆເດີ ຫຼັນແລ້ວເນາະ ນິ້ວໂປ້ອອກເດ້. ໂອ້ຍ ປຶບປັບເລີຍລະນີ້ ເອົາເລີຍ ໃສ່ເທິງກໍຍັງຄົນຖາມເນາະ. ເອົາ ໃສ່ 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 ເຮົາຊິໄປໃສ່ພາກຂອງພຸ້ນເດີ ເນາະ ໄປຢູ່ເທິງກໍຍັງຄົນຢ້ານເນາະ. ໃຫ້ພີ່ນ້ອງ ເອີຍ ຖືກມືເດ້ ຖືກມືແລ້ວບໍ່? ໂອ້ຍ ເອົາຄັກໆເດ້. ທຳໃນມືແລ້ວ ມາພີ່ນ້ອງ ເຮົາມາໃສ່ພາກເບິ່ງນີ້ເນາະ ແຍກກັນ ຄົນລະພາກ. ເຮີ້ຍ ອັນນີ້ກໍຂອງແຟນນີ້. ເອົາ ກະຄັກນະ ບໍ່ໄດ້ກະໃສ່ໄປໂລດ. ສ່ວນບ່າວຄອນຊິມາໃສ່ທາງນີ້ນີ້ ມາເບິ່ງນຳກັນວ່າມັນຊິມີຂອງໜູຫຼືບໍ່ພີ່ນ້ອງເອີຍ. 23 ລາງກັບຫົກລາງເປັນເຈັດລາງບໍ່ ຫຼືວ່າຫົກລາງ? ຫົກລາງບໍ່? ເປັນ 29 ລາງພີ່ນ້ອງ. ເອົ້າ 29 ລາງນີ້ ໃສ່ແຕ່ນີ້ຈົນຄ່ຳພຸ້ນແຫຼະພີ່ນ້ອງເອີຍ. ມາພີ່ນ້ອງ ໂອ້ຍ ແປ້ນຂະໜາດເລີຍນີ້ ເບິ່ງນີ້ ເຫັນບໍ່ນີ້? ມາ ເອົາຂອງມາໃສ່ລາງທຳອິດເລີຍ. ນີ້ ອາວຸດຂອງບ່າວຄອນກະເປັນຂີ້ໝ້ຽງໝົດແລ້ວເນາະ ເພາະວ່າມັນເກົ່າໝົດແລ້ວພີ່ນ້ອງເອີຍ. ດຽວນີ້ໂຕທີ່ອອກໃໝ່ລ່າສຸດນີ້ກັບຕາມຮ້ານຄ້າ ຫຼືວ່າຮ້ານອັນນັ້ນ ຮ້ານຂາຍເຄື່ອງຕ່າງໆເນາະ ລາງໜຶ່ງນີ້ 5000 ກີບພີ່ນ້ອງເອີຍ. ອັນນີ້ບ່າວຄອນຊື້ໂຕເກົ່າເນາະ ລາງ 2000 ກີບເນາະ ເຂົາເຈົ້າຂາຍໃຫ້ບ່າວຄອນເນາະ ເພາະວ່າແນວໃດກະມັນຕົກລຸ້ນແລ້ວນະ ເຂົາບໍ່ຊື້ແລ້ວໂຕນີ້. ບ່າວຄອນກໍເລີຍຂໍຊື້ລາງ 2000 ກີບເນາະ 50 ພັນ ກໍເລີຍໄດ້ 25 ລາງພີ່ນ້ອງເອີຍ. ມາໃສ່ນຳກັນພີ່ນ້ອງ. ເອົາ ລຽບຮ້ອຍພີ່ນ້ອງ ນີ້ ບ່ອນແປ້ນໆນີ້ເລີຍ. ຫວັງວ່າຈະບໍ່ມີຄົນມາການເນາະ ກາງຄືນມື້ແລງ. ຖ້າວ່າມີຄົນມາການນີ້ ຖືວ່າລຽບຮ້ອຍ ເຂົາເຈົ້າເອົາໄປແນ່ນອນພີ່ນ້ອງ. ເອົາ ແລະກະບ່າວຄອນກະຊິໝາຍແບບນີ້ໄວ້ເນາະ ຢ້ານລືມ ເພາະວ່າໃສ່ແຕ່ລະເທື່ອກະລືມຕະຫຼອດ ຂະໜາດໝາຍແບບນີ້ກະຍັງລືມພີ່ນ້ອງເອີຍ. ນີ້ ຈະໝາຍໄວ້ແບບນີ້ເລີຍເນາະ ໄປ ເລາະຂຶ້ນເລື້ອຍໆ. ເອົາ ພີ່ນ້ອງ ຕອນນີ້ບ່າວຄອນກະໃສ່ໄປສາມລາງແລ້ວເນາະ ຍ່າງເລາະເທິງ ເລາະຂຶ້ນເທິງພຸ້ນເລື້ອຍໆແຫຼະພີ່ນ້ອງເອີຍ. ອາຈວຍ ກຳລັງຊອກຫາຂອງໜູຢູ່. ເອົາ ພີ່ນ້ອງ ຕອນນີ້ລາງທີສີ່ແລ້ວ ບ່າວຄອນໃສ່ຢູ່ນີ້ເນາະ. ຈວຍເພິ່ນ ຍັງຈັກລາງ? ຮະ? ຍັງສາມ ໃສ່ໄປສາມລາງແລ້ວ ຍັງສາມລາງ. ບ່າວຄອນຍັງ 19 ລາງ. ເອົາ ສຳເລັດອີກລາງໜຶ່ງພີ່ນ້ອງເອີຍ ນີ້ ໄປ. ເລາະຂຶ້ນໄປເລື້ອຍໆ. ໂອ້ ໃສ່ແລ້ວບໍ່ນະ? ໃສ່ບໍ່? ໝັ້ນໃຈບໍ່? ໝັ້ນໃຈບໍ່? ໂອ້ ເພິ່ນບໍ່ທຳມະດາເດີ ມັດຖົງຢາງໃສ່ຄັກແນ່ພີ່ນ້ອງ ຢ້ານມັນລືມເນາະ. ເພິ່ນມີຖົງຢາງໝາຍໄວ້ຄັກແນ່. ຈື່ໄວ້ໂລດ ໃຜທີ່ໄປຫາການນົກການໜູ ເຫັນຖົງຢາງນີ້ ຈະມີລະກັບເພິ່ນແຫຼະ ຢູ່ ແຖວທົ່ງຢາງນະ. ເອົາ ພີ່ນ້ອງ ສຳເລັດໄປອີກເນາະ ກັບການໃສ່ກັບ. ຕອນນີ້ໝົດແລ້ວບໍ່? ຕອນນີ້ອາຈອຍເພິ່ນໝົດແລ້ວເນາະ ກັບຂອງເພິ່ນເນາະ ເພາະວ່າມີແຕ່ຫົກລາງຊື່ໆ ພີ່ນ້ອງ ເພິ່ນໃສ່ໝົດແລ້ວເນາະ. ຕອນນີ້ບ່າວຄອນກະຊິໄດ້ແບ່ງລະກັບໃຫ້ອາຈອຍເພິ່ນໃສ່ຊອຍ ພີ່ນ້ອງເອີຍ. ໂອ້ ບ່າວຄອນມັນຫຼາຍໂພດເນາະ ຢ້ານມັນບໍ່ໄຫວ ຢ້ານມັນມືດ ມັນຄ່ຳກ່ອນ ພີ່ນ້ອງ ແບ່ງກັນໃສ່ ພີ່ນ້ອງເອີຍ. ນີ້ ແບ່ງໃຫ້ສີ່ລາງ. ເອົາ ນີ້ ນີ້ ຍັງກະຈັບກ່ອນແຫຼະເອີຍ ຈັກໜ້ອຍມັນກະຄ່ຳກ່ອນແຫຼະ ມັນບໍ່ໝົດແຫຼະເຮົາ. ຍັງຈັກລາງແລ້ວນີ້? ສີ່ລາງນີ້ ພໍດີເປັນ 10 ລາງ. 10 ລາງ ໃສ່ເລາະໄປພຸ້ນແຫຼະ. ຈັກລາງເໝືອນກັນ? ຈັກ ໄດ້ຢູ່ປະມານ 10 ລາງ. ເອີ ສ່ຳນັ້ນແຫຼະ. ໂອ້ ຂອງໜູນີ້ຄັກອີ່ຫຼີ ເຫັນບໍ່ ມັນຂວັດກິນນີ້. ບ່າວຄອນຊິໃສ່ເລີຍແຫຼະນີ້. ບໍ່ ເຮົາຊິໃສ່ຕົວນີ້ແຫຼະນີ້ ກຳລັງຊິໃສ່ແຫຼະນີ້ ໃສ່ບ່ອນນີ້ເລີຍແຫຼະນີ້. ຮຽບຮ້ອຍ ພີ່ນ້ອງເອີຍ ນີ້ ຄັກຂະໜາດເລີຍຂອງມັນນີ້. ນັ້ນໃສ່ແລ້ວບໍ່? ໂອ້ ໃສ່ແລ້ວແຫຼະ ເພິ່ນເຖິງຈົກຖົງຢາງອອກມາ ໝາຍ ພີ່ນ້ອງ. ນ້ຳກະຂຸ່ນອີກແລ້ວ ມື້ເຊົ້ານີ້ໂຄດໃສເລີຍນ້ຳ ມາມື້ແລງຮອດນ້ຳຂຸ່ນ ພີ່ນ້ອງ. ຝົນກໍບໍ່ໄດ້ຕົກບໍ່ໄດ້ຫຍັງເດ້ ໜ້າຈະແມ່ນເຂົາເຮັດທາງຢູ່ເທິງພຸ້ນແຫຼະເນາະ ເພາະວ່າຢູ່ເທິງມັນເປັນເສັ້ນທາງເຂົາຂົນໄມ້ ໄມ້ວິກໄປເນາະ ມັນເປ່ເພ ເຂົາເຈົ້າກໍເລີຍສ້ອມແປງ ນ້ຳກໍເລີຍຂຸ່ນ. 10 ລາງ ເອີ ຕື່ມສີ່ລາງ ພໍດີເປັນ 10 ລາງ. ມາຈອບເບິ່ງຢູ່ນີ້ ໜ້າຈະມີແຫຼະ ຂອງມັນຢູ່ນີ້. ມັນຄືແປນໝົດວະ ແຖວນີ້ວະ. ໂອ້ ນີ້ ມີຢູ່ ມີຢູ່ ຂອງມັນນີ້ ເຫັນບໍ່? ມາ ບ່າວຄອນຊິໃສ່ເລີຍເດ້ນີ້. ນີ້ ລຽບຮ້ອຍພີ່ນ້ອງ. ພຸ້ນ ອາຈອຍກຳລັງໃສ່. ໂອ້ຍ ນີ້ ແປນຢູ່ນີ້ກະຄັກຢູ່ພີ່ນ້ອງ. ຫຶ ວ່ານະ ເຫັນມັນເປັນແປນໃສ່ແລ້ວນະ. ນີ້ ໃສ່ແບບນີ້ພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງ ໝາຍໄວ້ຮຽບຮ້ອຍແລ້ວ. ໝາຍໄວ້ແບບນີ້ສະບາຍພີ່ນ້ອງເອີຍ ສະບາຍ ມັນບໍ່ລືມ. ບໍ່ ຢຽບໃໝ່ ຢຽບໃໝ່. ແນວໃດນະ ເຫັນຖືກໃຈເພິ່ນແລ້ວບໍ່ນະ? ຮະ ໃສ່ບໍ່ນະ? ໃສ່ບໍ່? ປັບໝາກສິບ. ໝົດແລ້ວບໍ່? ໝົດແລ້ວພີ່ນ້ອງ. ຕອນນີ້ອາຈວຍເພິ່ນໝົດແລ້ວເນາະ ຍັງເຫຼືອແຕ່ບ່າວຄອນພີ່ນ້ອງ. ນີ້ ຍັງລາງໜຶ່ງນີ້ ນີ້ໆ ໃສ່ຢູ່ນີ້ ຍັງລາງສຸດທ້າຍນີ້. ບໍ່ ໂຕໃສ່ຢູ່ນີ້ ໃສ່ບໍ່ໄດ້. ຄັກຢູ່ບໍ່? ໂອ້ ໃສ່ຢູ່ປ່າພຸ້ນບໍ່? ໃສ່ພຸ້ນບໍ່? ໃສ່ຢູ່ນີ້ບໍ່ ຫຼືໃສ່ຢູ່ປ່າພຸ້ນ? ຊິໃສ່ໄດ້ບໍ່ນີ້? ມີນ້ຳຢູ່ນີ້ ພຸ້ນໆ ໃສ່ຢູ່ປ່າ. ໂອ້ຍ ຄັກອີ່ຫຼີນີ້. ໃສ່ຢູ່ນີ້ ຍັງລາງໜຶ່ງນີ້ ນີ້ນະນີ້. ເຫັນຢູ່ບໍ່? ອ່ະ ຈັບກ້ອງໃຫ້ນີ້. ບໍ່ເຫັນກ້ອງ ບໍ່ເຫັນອັນນັ້ນກະ ໂອ້ຍ ບ່າວພອນເນາະ ຄົນຫຼໍ່ນີ້ເນາະ. ໃສ່ແລ້ວກະ ຈັກຖືກບໍ່ຖືກແລ້ວ. ບ່າວຄອນ ບໍ່ແມ່ນບ່າວພອນ. ບ່າວພອນບໍ່? ບ່າວຄອນ ບ່າວຄອນເນາະ. ໂອ້ຍ ໃສ່ລະກັບນີ້ ໄປແລງເພິ່ນເດີ ນີ້ເຮົາມີແລ້ວ. ນີ້ເລີຍເນາະ. ແມ່ນ ປ້າ ເບິ່ງເດີ ເດີ ເດີ ເດີ. ນັ້ນໆ ເຫັນບໍ່? ຫຼັງສຸດທ້າຍແລ້ວ ນີ້ ມັນຊິກາງແນວນັ້ນ ໜູຊິເຫົ່າທາງໃດບໍ່ ຊິຖືກບໍ່? ຊິກິນມັນເນາະ. ຊິເຫົ່າທາງໃດກໍແລ້ວແຕ່ມັນ. ວ້າໂຕ ໂອ້ ໄປແລງເພິ່ນເນາະມື້ນີ້ ຢ່າບໍ່ຖືກ ຫ້ວຍ ຢ້ານມັນລັນຖືກມືກັບປານນັ້ນ. ວ້າ ເດີ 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 ພີ່ນ້ອງເອີຍ ໄປໃສ່ລະກັບເດີມື້ນີ້ນະ ໄປແລງເພິ່ນນີ້ແຫຼະວ່າ ຈະໄປແລງໃຜແລ້ວ ໂອ້ຍ. ກາງ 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 ຊິເມືອນີ້ ມືດແລ້ວນີ້. ໂອ້ຍ ມັນຊິບໍ່ລັນບໍ່? ອ້າວ ກໍເຈົ້າຊິຕ້ອງລອງເບິ່ງ ມັນບໍ່ລັນບໍ່? ວ່າເບິ່ງເພິ່ນກົ້ມໃສ່ລະກັບນຳພໍແຮງເລີຍ ວ່າບໍ່ເຫັນເລີຍນະ. ແອວກໍຊິຫັກ. ເຫັນແຕ່ຫຍ້າ ຈະຖ້ວມເພິ່ນນັ້ນນະເນາະ. ເອົາ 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 ໝາຍໄວ້ບັດນີ້. ເອົາ ໝາຍ ໝາຍ ນີ້ຂຶ້ນທາງນີ້ເລີຍບໍ່? ຂຶ້ນໄດ້ບໍ່? ພຸ້ນ ຂຶ້ນທາງພຸ້ນແຫຼະ. ເອົາ ໄປຫຼັງນີ້ເນາະ. ດຽວມັນຊິຢຽບລະກັບ. ວ່າກັບ ຊ່ຳຊິໄປຫຼັງສຸດທ້າຍບ່ອນນີ້ເນາະ ບ່ອນສວນຫົວໜ້າ. ອ່ະ ໂອເຄພີ່ນ້ອງເອີຍ ຕອນນີ້ກະໃສ່ລະກັບສຳເລັດເນາະ ກະພໍດີ ພໍດີ ພໍດີ 5 ໂມງຍັງເລີຍພີ່ນ້ອງເອີຍ. ຍັງບໍ່ ລະກັບຢູ່ ໝົດແລ້ວ. ນີ້ຄືເບິ່ງ ຂອງໜູບໍ່? ໂອ້ຍ ຢ້ານຕົວນັ້ນບໍ່ແມ່ນບໍ່ ຂອງບໍ່? ໂອ້ຍ ຄືກັນນັ້ນແຫຼະ ດຽວມັນເລາະໄປເລາະມາເທົ່ານີ້ແຫຼະ. ນີ້ກຳລັງຊິພາກັນກັບພີ່ນ້ອງ. ຄືກັນນັ້ນແຫຼະ ຢູ່ນີ້ມັນໃສ່ຫຼັງໜຶ່ງ. ເອີ ເອີ ຢູ່ນັ້ນແຫຼະ. ໂອ້ ນ້ຳເລິກເວີຍ. ຢູ່ໃສຈະໝາຍນຳເພິ່ນ? ນີ້ໆ ຢູ່ເທິງນີ້. ໝາຍແລ້ວບໍ່? ໝາຍແລ້ວ. ໂອ້ ໄປລົງບ່ອນນ້ຳເລິກເວີຍ. ເອີ ຂຶ້ນທາງນີ້ແຫຼະນີ້. ເອົ້າ ພີ່ນ້ອງ ຕອນນີ້ກະພາກັນຂຶ້ນມາຮອດເສັ້ນທາງແລ້ວເນາະ. ໄດ້ຈ້ວຍ ຮອດເສັ້ນທາງນີ້ເນາະ. ເສັ້ນທາງຫຍັງນີ້? ເສັ້ນທາງ ເສັ້ນທາງ. ຝັນຫຍັງມື້ຄືນນີ້ ຈັ່ງຊິມາໃສ່ລະກັບນີ້? ໂອ້ຍ ພັນໜູຖືກ ພັນໜູຖືກແຫວ ພັນໜູຖືກແຫວ. ໂອ້ ຈ້ວຍ ໄປໃສ່ລະກັບເລີຍເນາະ. ຈ້ວຍ ມີຂອງດີເດ້ພີ່ນ້ອງເອີຍ ນີ້ ບໍ່ທຳມະດາເດີນີ້ເດີ. ໂອເຄ ໂອເຄ. ອັນນີ້ມີສະເໜ່ເດ້. ສວນມັນເດ້ ນີ້ເດີ ເບິ່ງສວນມັນນີ້. ເອີ ງາມບໍ່? ຢາກມາໃສ່ລະກັບ ເພື່ອລ້ຽງລູກລ້ຽງເມຍພີ່ນ້ອງ. ເບິ່ງນີ້ ເພື່ອລ້ຽງລູກລ້ຽງເມຍເນາະ. ຈັງຫວະນັ້ນບໍ່ຖືກກໍບໍ່ລ້ຽງຫຍັງເລີຍເດ້. ຄັນວ່າຈະກິນເອງນີ້ ໂອ້ ໜ້າຈະບໍ່ມາແລ້ວເວີຍ. ແມ່ນບໍ່ຈ້ອຍ? ແມ່ນໆໆ. ອາ ຈ້ອຍ ມີຂອງດີເດ້ພີ່ນ້ອງ. ຊ່ວງກ່ອນໆນີ້ ບໍ່ໄດ້ພາກັນມາໃສ່ລະກັບ ບໍ່ໄດ້ມາການຫຍັງເລີຍເນາະ ເພາະວ່າຊ່ວງນີ້ອາຈ້ວຍ ຊ່ວງໜາວ ອາຈ້ວຍມີລູກນ້ອຍ ກໍເລີຍມາໃສ່ລະກັບຄືເກົ່າພີ່ນ້ອງ. ຂອງດີເດ້ນີ້ເດ້. ຈັກເດືອນແລ້ວລູກຊາຍ? ໂອ້ຍ ລູກຊາຍນີ້ ຮະ ສາມຄົນບໍ່? ສາມຄົນ. ໂອ້ຍ ເຈັດ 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 ໂອ້ 3 ເດືອນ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 . ລູກຊາຍ. ແມ່ນ. ນີ້ເດ້ ເອົາແມ່ຫອຍນະ. ເອົາ ແຊບເດ້. ອັນນີ້ແຫຼະເຮົາກິນ ໂອ້ຍ ກິນ. ຫອຍຕາຍແລ້ວບໍ່? ບໍ່ໄດ້ ຍັງດີບໍ່? ຕາຍ ຍັງ ຍັງ ຍັງ. ໂອ້ ແຊບໆເລີຍ ໄດ້ກ້ອຍແຈ່ວເນາະ. ນີ້ ມາ ຄັກແລ້ວບັດນີ້. ຂອງດີບໍ່ນີ້ ບ່າວຈ້ອຍ? ຂອງດີ ມີຂອງດີໃຫ້ແດ່ກວ່າ ຂອງດີນະ. ໃຫ້ເລີຍເດ້ ຂອງດີ. ກ້ອຍແຈ່ວ. ເອົ້າ ພີ່ນ້ອງ ມາໃສ່ກັບນຳກັນ ລົມກັນ ຫຍອກກັນແບບນີ້ເລີຍ ພີ່ນ້ອງເອີຍ. ນີ້ ເບິ່ງທາງລົດບໍ່ດີ ບໍ່ດີ ໄກໆ ທາງ ໂອເຄ ພີ່ນ້ອງເນາະ ໄປໄກນີ້ໄດ ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ກ່ອນເນາະ ເພາະວ່າມັນກໍຍາວແລ້ວພີ່ນ້ອງ. ມື້ອື່ນເນາະ ຢ່າລືມມາຮັບຊົມຄລິບຕໍ່ໄປເນາະ. ມື້ອື່ນຊິພາພໍ່ແມ່ພີ່ນ້ອງມາຢາມລະກັບກັບບ່າວຈ້ອຍຄືເກົ່າ. ບໍ່ຮູ້ວ່າຊິໄດ້ຈັກໂຕ ຫຼືວ່າບໍ່ໄດ້ເລີຍ ກະໄປຮັບຊົມນຳກັນພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ຂໍຈົບກ່ອນພີ່ນ້ອງເອີຍ.